ສະບາຍດີທຸກຄົນເນາະ, ມື້ນີ້ພົບກັບຂ້າພະເຈົ້າອີກເຊັ່ນເຄີຍ. ມື້ນີ້ຈະມາສອນເທັກນິກກ່ຽວກັບການເທຣດ ເປັນ Technical Analysis ກໍຄືເປັນເທັກນິກໃນການວິເຄາະຕະຫຼາດ, ນັ້ນກໍຄືການວາງຖານແນວຮັບແນວຕ້ານ. ຫຼາຍຄົນອາດຈະໄດ້ຍິນຄຳວ່າວາງໂຊນ, ກໍຄືເປັນໂຊນ ກອບລາຄາຂອງກຣາຟ ທີ່ເຮົາເຄີຍໄດ້ຍິນກັນຊ້ຳໆວ່າແນວຮັບແນວຕ້ານ. ຫຼາຍຄົນອາດຈະເຄີຍໄດ້ຍິນມາແລ້ວ, ແຕ່ຫຼາຍຄົນກໍຍັງບໍ່ທັນໄດ້ເຂົ້າໃຈວ່າມັນໃຊ້ໄດ້ແນວໃດ ແລະ ເຮົາຄວນທີ່ຈະວາງໂຊນແນວໃດ. ຖ້າເຮົາວາງຜິດນີ້ ທຸກຄົນ ຫຼັກການການເທຣດນີ້ໃຊ້ບໍ່ໄດ້ເລີຍໃດ໋. ດຽວມື້ນີ້ເທັກນິກນີ້ມັນເປັນເທັກນິກທີ່ສຳຄັນທີ່ສຸດ. ຖ້າທຸກຄົນບໍ່ຮູ້ນີ້ ຈະເຂົ້າມາເທຣດໃນຕະຫຼາດໃນເລື່ອງຂອງ Binary Option ຫຼື IQ Option ໃນການເທຣດ ທຸກກະດານເທຣດນະຕ້ອງໃຊ້ແນວຮັບແນວຕ້ານ. ທຸກຄົນອາດຈະເຄີຍເຫັນທີ່ເຂົາຂີດເສັ້ນໂນ່ນນີ້ນັ້ນ, ນັ້ນລະຄືມັນຄືການວາງໂຊນຂອງຕະຫຼາດເນາະ. ສິ່ງທີ່ເກີດຂຶ້ນ ກຣາຟທີ່ມັນວິ່ງ ສິ່ງພວກນີ້ມັນເກີດຂຶ້ນໂດຍທຳມະຊາດ, ເຮົາບໍ່ສາມາດບັງຄັບມັນໄດ້, ແຕ່ເຮົາສາມາດບັງຄັບຮູ້ທິດທາງຂອງມັນທີ່ມັນຈະໄປໄດ້. ງ່າຍໆວ່າ ຮູ້ວ່າມັນຈະຂຶ້ນ ມັນຈະລົງ, ບັງຄັບທິດທາງມັນໄດ້ ຕາມຕະຫຼາດໃຫ້ເປັນ. ເອົາງ່າຍໆເນາະ, ເຮົາບໍ່ສາມາດບັງຄັບໃຫ້ຕະຫຼາດໄປຕາມໃຈເຮົາໄດ້, ແຕ່ເຮົາສາມາດຕາມຕະຫຼາດໄດ້. ໂອເຄ ມາເບິ່ງກັນເລີຍເນາະ, ເພື່ອບໍ່ເປັນການເສຍເວລາ. ອັນດັບແລກ ຂ້າພະເຈົ້າຂໍເອົາຕົວ pop up ຂຶ້ນມາຊ່ວຍ, ກໍຄືເປັນຕົວຂີດເນາະ. ໂອເຄ ດຽວເດີທຸກຄົນເດີ ລົບກ່ອນ. ຈະເອົາຕົວນີ້ເຂົ້າມາຊ່ວຍໃນການວິເຄາະ ເນຍ ມັນເປັນແພັດເທີນໃນສ່ວນຂອງເອົາມາໃສ່ຊື່. ໂອເຄ ວິທີທີ່ເຮົາຈະຕີເສັ້ນແນວຮັບແນວຕ້ານ ແລ້ວເຮົາຕ້ອງຮູ້ເລິກເຂົ້າໄປອີກວ່າຈຸດໃດເປັນແນວຕ້ານທີ່ແຂງແຮງ, ຈຸດໃດເປັນແນວຕ້ານທີ່ບໍ່ແຂງແຮງ. ໂອເຄ ແນວຕ້ານຄືຫຍັງ? ແນວຕ້ານແມ່ນຈຸດສູງສຸດຂອງກຣາຟທີ່ເຄີຍຂຶ້ນໄປ. ຍົກຕົວຢ່າງເຊັ່ນ ຈັ່ງໂຊນນີ້ ເນຍ ໄດ້ຂີດໃໝ່ມັນບໍ່ຊື່ເນາະ. ເນຍ ຈັງຫວະໂຊນນີ້ ອັນນີ້ຄືຈຸດສູງສຸດ ແລະ ຈຸດຕ່ຳສຸດມັນຢູ່ໃສ? ຢູ່ໃສບາດນີ້? ຈຸດຕ່ຳສຸດເນຍ ທີ່ມັນເກີດຂຶ້ນນັບປັດຈຸບັນເລີຍ ມັນຈະຢູ່ນີ້. ນີ້ ຄັນເຮົາເຫັນໃນຊ່ວງເວລານີ້ ມັນຈະເປັນ ນີ້ ຄັນເຮົາຂີດເສັ້ນລັກສະນະນີ້ ມັນຈະເປັນແບບນີ້ທຸກຄົນ. ນີ້ເປັນໂຊນ ນີ້ກໍເປັນໂຊນເດີ ນີ້ກໍເປັນໂຊນ. ອັນນີ້ຄືກອບລາຄາທຸກຄົນ, ນີ້ຄືກອບລາຄາ, ນີ້ຄືກອບລາຄາ. ກຣາຟເນາະ ມັນຈະວິ່ງລັກສະນະໃນຈັງຫວະນີ້ແຫຼະທຸກຄົນ, ມັນຈະວິ່ງຢູ່ໃນກອບນີ້ແຫຼະ ຂຶ້ນໄປຕ່ຳ ໄປຕ່ຳມາລົງມາ ລົງມາລະມາເຈີແນວຮັບ ຂຶ້ນໄປອີກ ໄປເຈີແນວຕ້ານລົງມາ, ມັນຈະຂຶ້ນໄປຢູ່ໃນກອບລັກສະນະແບບນີ້ ເຂົາເອີ້ນວ່າກອບ. ແຕ່ຖ້າເຮົາເທຣດໃນກຣາຟໃນໄລຍະ 30 ວິ ເຮົາຕ້ອງຕີກອບຮັດເຂົ້າໄປກວ່າຫັ້ນອີກ, ນັ້ນກໍຄື ລົບອອກກ່ອນເນາະ, ຕີກອບຮັດກໍເຂົ້າໄປ ຄືເຮົາສ້າງຖານແນວຮັບຕົວນີ້ໄວ້ຢູ່ແລ້ວເນາະ, ສ້າງໄວ້ກ່ອນ, ສ້າງຖານແນວ ດຽວ ສ້າງຖານແນວຕ້ານໄວ້ນີ້ກ່ອນ. ໂອເຄ ນີ້ແນວຕ້ານຢູ່ເທິງສູງສຸດນະ, ອັນນີ້ແນວຕ້ານທີ່ຢູ່ຕ່ຳສຸດ, ເຮົາຕີເສັ້ນໄວ້ນີ້ກ່ອນ. ຫຼັງຈາກນັ້ນໃນກຣາຟທີ່ເຮົາເທຣດ 30 ວິ ເຮົາຕ້ອງຕີກຣາຟໃຫ້ມັນຮັດກວ່າຫັ້ນອີກ, ກໍຄືຕີກຣາຟໃຫ້ມັນນ້ອຍລົງອີກ, ກໍຄືເນຍ ຈຸດໜຶ່ງມັນຢູ່ນີ້. ໂອເຄ ອັນນີ້ເປັນຖານແນວຕ້ານໃຫຍ່ ເປັນຖານແນວຮັບແນວຕ້ານໃຫຍ່ ຢູ່ລະຫວ່າງນີ້ເລີຍນີ້ທຸກຄົນນີ້ ເປັນຖານແນວຕ້ານແນວຮັບໃຫຍ່ເລີຍຢູ່ນີ້ເດີ. ຄັນກຣາຟຂຶ້ນໄປຕ່ຳເນາະ ລັກສະນະນີ້ມັນຂຶ້ນໄປປຶບ ມັນຕ່ຳ ມັນຈະລ່ວງລົງທັນທີ. ທຸກຄົນສັງເກດເບິ່ງໂລດ ດຽວ ຖ້າວ່າອໍເດີນີ້ ເພາະມັນ ກຣາຟນີ້ ຄັນກຣາຟມັນມາຢູ່ໃນລະຫວ່າງນີ້ ໝາຍຄວາມວ່າກຣາຟມັນຈະຫຼິ້ນໃນຈັງຫວະນີ້ແຫຼະເນາະ, ມັນຈະເປັນຫຼິ້ນກຣາຟໃນຈັງຫວະນີ້. ຖ້າມັນລົງມາ ມັນມາຕ່ຳຕົວນີ້ ມັນຈະສະວິງຂຶ້ນຄືນ ເບິ່ງເດີທຸກຄົນເດີ. ອັນນີ້ຄືວ່າກອບລາຄາ ໃນຊ່ວງນີ້ມັນເປັນຊ່ວງທີ່ແບບບໍ່ມີຫຍັງກີດຂວາງກັ້ນມັນເນາະ, ມັນຈະວິ່ງໄປແບບຊິວໆເລີຍນະ, ບໍ່ມີຫຍັງໄປຕັນ ໄປຫວງຫ້າມມັນ, ມັນຈະວິ່ງໄປເລີຍ. ນີ້ຄືວາງຖານແນວຮັບແນວຕ້ານ. ຍົກຕົວຢ່າງເດີ ຂ້າພະເຈົ້າຈະຕີເສັ້ນເນາະ, ກຣາຟມັນເປັນລັກສະນະນີ້. ຖ້າຈຸດນີ້ເນາະ ມັນບໍ່ທັນເຖິງຈຸດນີ້ ຂ້າພະເຈົ້າຈະຕາມຊື້ໄປບາດໜຶ່ງ ຍົກຕົວຢ່າງນະ. ໂອເຄ ຂ້າພະເຈົ້າຄິດວ່າກຣາຟເນຍຈະຂຶ້ນມາຮອດນີ້ ຂ້າພະເຈົ້າຈະຂໍຊື້ໄປບາດໜຶ່ງເດີ. ຊື້ໄປບາດໜຶ່ງ. ຄັນກຣາຟບໍ່ສາມາດຂຶ້ນມາຕ່ຳເສັ້ນໂຕນີ້ໄດ້ໃດ໋ ເບິ່ງເດີ. ເພາະວ່າຄິດວ່າກຣາຟນີ້ມັນຈະວິ່ງຢູ່ໃນກອບໂຕນີ້ຢູ່ເນາະ. ມາເບິ່ງກັນວ່າ ຄັນວິນາທີສຸດທ້າຍເດີທຸກຄົນເດີ ກາຟຕົວນີ້ມັນຂຶ້ນໄປຕ່ຳເສັ້ນກ່ອນ ມັນຈະລ່ວງລົງມາທັນທີ. ແຕ່ຖ້າມັນບໍ່ທັນຂຶ້ນໄປຕ່ຳ ມັນມີໂອກາດຂຶ້ນຢູ່ໃນລະຫວ່າງ ຖ້າມັນຂຶ້ນຢູ່ໃນລະຫວ່າງນີ້ເລີຍນີ້ ມີໂອກາດເປັນຂຽວ. ແຕ່ຖ້າມັນໄປຕ່ຳແບບນີ້ທຸກຄົນ ຂ້າພະເຈົ້າເດົາວ່າມັນຕ້ອງລົງ. ເຫັນບໍ່ທຸກຄົນ ເຫັນບໍ່? ສັງເກດເດີ ສັງເກດເດີ ມັນຂຶ້ນໄປຕ່ຳຮຽບຮ້ອຍແລ້ວ. ດຽວຊູມເບິ່ງກ່ອນ ດຽວຊູມໃຫ້ເບິ່ງ. ນີ້ໆ ທຸກຄົນເບິ່ງເດີ ມັນຂຶ້ນໄປຕ່ຳເສັ້ນຮຽບຮ້ອຍແລ້ວ. ຄັນຂຶ້ນໄປຕ່ຳເສັ້ນນະ ບໍ່ມີທາງທີ່ມັນຈະຂຶ້ນໄດ້ ມັນຂຶ້ນບໍ່ໄດ້ ເນື່ອງຈາກວ່າຈຸດສູງສຸດມັນເຄີຍຂຶ້ນໄປ ມັນຂຶ້ນໄປຕ່ຳແລ້ວ ຈະບໍ່ມີທາງຂຶ້ນໄດ້. ນີ້ຄືວາງໂຊນແນວຮັບແນວຕ້ານ ນັ້ນສະແດງວ່າກຣາຟມັນຈະດິນໃນຊ່ວງນີ້. ບັດນີ້ທຸກຄົນສັງເກດໂລດ ມັນຈະດິນໃນຊ່ວງນີ້ ແນ່ ດິນໃນຊ່ວງນີ້. ຫຼັງຈາກຖ້າສົມມຸດວ່າມັນລົງມາ ມັນທະລຸກອບຕົວນີ້ໄດ້ເດີ ທະລຸກອບຕົວນີ້ໄດ້ ເມື່ອມັນທະລຸກອບຕົວນີ້ລົງມາ ມັນຈະລົງມາດິນໂຊນນີ້ແທນ ມັນຈະລົງມາດິນໂຊນນີ້ແທນ. ໂອເຄ ທຸກຄົນເຂົ້າໃຈເນາະ ຄຳວ່າວາງຖານແນວຮັບແນວຕ້ານ ເມື່ອມັນໄປຕາມຈຸດອະດີດທີ່ມັນເກີດຂຶ້ນ ມັນຈະຫຍໍ້ຕົວ ມັນຈະກັບຕົວລົງສະເໝີ ແລະ ສິ່ງສຳຄັນຄືທຸກຄົນຕ້ອງເບິ່ງທີ່ມັນເປັນຖານແນວຮັບທີ່ມັນແຂງແຮງ ແລະ ບໍ່ແຂງແຮງ. ຈຸດທີ່ມັນແຂງແຮງແບບໃດ? ຈຸດທີ່ມັນແຂງແຮງຄືແບບນີ້ທຸກຄົນເນາະ ໜຶ່ງຈຸດຢູ່ນີ້ເນາະ ໜຶ່ງຈຸດຢູ່ນີ້ ທຸກຄົນເບິ່ງຕິ ສອງຈຸດຢູ່ນີ້ ສາມຈຸດຢູ່ນີ້ ຕັ້ງສາມຈຸດພຸ້ນນະ. ທຸກຄົນຄິດວ່າເວລາມັນຂຶ້ນໄປນີ້ ມັນບໍ່ຜ່ານ ຍ້ອນວ່າມັນມີສີ່ເສົາພຸ້ນນະ ທີ່ລໍຕົບມັນລົງນະ ມັນຂຶ້ນບໍ່ໄດ້ ມັນຂຶ້ນບໍ່ໄດ້ ແຕ່ມັນຊິພະຍາຍາມຫາທາງຂຶ້ນຢູ່. ແຕ່ວ່າຖ້າມັນພະຍາຍາມຫຼາຍຄັ້ງ ມັນຈະຂຶ້ນຜ່ານໄດ້ເນາະ. ອັນນີ້ຄືແນວຕ້ານທີ່ແຂງແຮງ. ເມື່ອກາຟມັນມາຫຼິ້ນໄລຍະເທິງແບບນີ້ເນາະ ເວລາມັນລົງມາ ມັນກໍຈະສະວິງຂຶ້ນຄືນຄືເກົ່າ ເພາະວ່າມັນມີແນວຕ້ານທີ່ແຂງແຮງຢູ່ນີ້. ມັນເປັນແນວຮັບເນາະ ມັນຈະເປັນແນວຕ້ານຂອງກາຟທີ່ຢູ່ເທິງ ແຕ່ມັນຈະເປັນແນວຕ້ານຂອງກາຟທີ່ຢູ່ລຸ່ມເນາະ. ອັນນີ້ຄືວາງແນວຮັບແນວຕ້ານ. ຫວັງວ່າທຸກຄົນຈະບໍ່ງົງ. ເທັກນິກເປັນເທັກນິກທີ່ຂ້າພະເຈົ້າໃຊ້ກັບຕົນເອງ ແລະ ສາມາດສ້າງກຳໄລກັບມັນໄດ້ແບບຄັກເລີຍ ຕົວນີ້ລະ. ແນວຮັບແນວຕ້ານນີ້ໃຊ້ໄດ້ແບບທຸກກະດານເທຣດ. ທຸກຄົນຈະໄປເທຣດກະດານໃດກໍໄດ້ເດີ. ອັນນີ້ແມ່ນ FT Trading. ຂ້າພະເຈົ້າເລືອກເທຣດ FT Trading ມີປັດໄຈຢູ່ສອງສາມຢ່າງ. ໜຶ່ງ ຄືຕະຫຼາດມັນນິ່ງ. ສອງ ຕະຫຼາດລາຄາຂອງມັນເດີທຸກຄົນເດີ ລາຄາຂອງບິດຄອຍນີ້ນະ ບິດຄອຍ BTC USD ນີ້ນະ ມັນໂຄດຕົງກັນເລີຍ ຕອນນີ້ 59,377 ໂດລາຕໍ່ໜຶ່ງບິດຄອຍ 50,000 ກວ່າຫຼຽນ 50,000 ຫຼືວ່າເກືອບ 60,000. ແລ້ວເຮົາໄປທຽບລາຄາຢູ່ໃນ Binance ນະ ລາຄາມັນຕົງກັນເປະໆເລີຍນະ ແບບຕົວເລກມັນດຸ່ນດ່ຽງກັນໜ້ອຍດຽວໜຶ່ງ ລະຫວ່າງວ່າ ເພາະວ່າຂອງ Binance ມັນຈະ 1 ຊົ່ວໂມງຂຶ້ນ ຫຼືວ່າ 1 ວິຂຶ້ນນະ ແຕ່ມັນບໍ່ມີ 30 ວິ. ນີ້ລະທຸກຄົນ ຄວາມມັນຄັກ ຂ້າພະເຈົ້າວ່າເຫັນກະດານເທຣດມື້ດຽວ ມາທຽບເບິ່ງລາຄາ ຂ້າພະເຈົ້າບໍ່ຕັດສິນໃຈຍາກເລີຍ ເອົາເລີຍ ເທຣດເລີຍ. ຖືວ່າສະຖຽນສຸດລະ. ອັນນີ້ປັດໄຈຂອງຕົນເອງທີ່ເລືອກເຂົ້າມາເທຣດ FT ເດີ. ໂອເຄ ທຸກຄົນເທຣດກະດານໃດກໍໃຫ້ຄວນລະມັດລະວັງ. ຖ້າບໍ່ມີເທັກນິກຈິງ ຂ້າພະເຈົ້າບໍ່ຢາກໃຫ້ເຂົ້າມາເທຣດດ້ວຍຊ້ຳ. ຂອງພວກນີ້ຕ້ອງໃຊ້ເທັກນິກເທົ່ານັ້ນ ຈຶ່ງຈະຫາເງິນກັບມັນໄດ້. ຖ້າໃຊ້ແບບບໍ່ມີເທັກນິກນີ້ ບໍ່ຕ້ອງມາຫຼິ້ນດີກວ່າ ເສຍເງິນ ຂ້າພະເຈົ້າບອກເລີຍ. ຂອງພວກນີ້ແມ່ນໃຊ້ຄວາມຮູ້ໝົດ ໃຊ້ປະສົບການໝົດ. ສະນັ້ນ ຄັນຢາກຫາເງິນກັບມັນໄດ້ ແມ່ນປະສົບການລ້ວນໆ ແລ້ວກໍຄວາມຮູ້ທີ່ໄດ້ຮຽນ. ໂອເຄ ທຸກຄົນສັງເກດເດີ ຄັນໄມ້ຕົວນີ້ມັນທະລຸກາຟ ຂ້າພະເຈົ້າຊິຊື້ເລີຍ. ເບິ່ງເດີ ທະລຸໄດ້ບໍ່? ຄັນທະລຸບໍ່ໄດ້ ຂ້າພະເຈົ້າຈະຂາຍ. ໂອເຄ ທຸກຄົນເຫັນມັນໂຜ່ຂຶ້ນມາບໍ່? ມັນເລີ່ມທະລຸຂຶ້ນມາແລ້ວ ຂ້າພະເຈົ້າຈະຕາມຊື້ເລີຍແບບນີ້ ຕາມຊື້ເລີຍທຸກຄົນ. ຂ້າພະເຈົ້າຄິດວ່າໄມ້ນີ້ມັນຈະຜ່ານໄດ້. ລອງເບິ່ງນຳກັນເດີທຸກຄົນເດີ. ເອົ້າ ຄືໄປບໍ່ໄດ້? ໂອ້ ເບິດເວລາກ່ອນ. ເນັດຊ້າທຸກຄົນ ເນັດຊ້າເມື່ອກີ້ນີ້. ຂຶ້ນໄດ້ບໍ່? ຂຶ້ນໄດ້ບໍ່? ຄັນຍັງຂຶ້ນບໍ່ໄດ້ອີກ ອໍ ຂຶ້ນບໍ່ໄດ້ທຸກຄົນ. ຂ້າພະເຈົ້າຄິດວ່າມັນຈະຂຶ້ນຜ່ານແລ້ວ ແຕ່ມັນຍັງບໍ່ຜ່ານ. ສະແດງວ່າແນວຕ້ານຕົວນີ້ນີ້ແຂງແຮງ ແຂງແຮງຈິງໆ ບໍ່ສາມາດຂຶ້ນໄດ້. ໂອເຄ ມາເບິ່ງອໍເດີຕໍ່ໄປ. ຄັນມັນຂຶ້ນບໍ່ໄດ້ທຸກຄົນເນາະ ມັນພະຍາຍາມຂຶ້ນປຶບ ມັນພະຍາຍາມດັນຂຶ້ນ ແຕ່ມັນຍັງລົງມາ ມາເອົາແຮງເພື່ອທີ່ຈະຂຶ້ນໃໝ່ກໍຂຶ້ນບໍ່ໄດ້ ມັນກໍລົງມາເພື່ອທີ່ຈະເອົາແຮງຂຶ້ນໃໝ່ ມັນຂຶ້ນໄປໃໝ່ຄັ້ງແລກ ຄັ້ງທີສອງ ມັນຂຶ້ນບໍ່ໄດ້ເນາະ ມັນກໍລົງມາເອົາແຮງ. ສະນັ້ນ ຂ້າພະເຈົ້າຂໍຕາມຂາຍເລີຍໄມ້ນີ້ ເພື່ອມັນລົງຈະມາເອົາແຮງອີກບາດໜຶ່ງ. ຍົກຕົວຢ່າງເດີ ກົດລັວໆໄປ. ຄັນອໍເດີນີ້ ຈັດອໍເດີຢູ່ໃນອໍເດີທີ່ໝັ້ນໃຈທີ່ສຸດ ຄັນໄມ້ຕົວນີ້ເປັນສີແດງເດີ. ໂອເຄ ວ່າມັນຈະລົງໄດ້ບໍ່. ຄັນໂຕນີ້ເປັນໂດງແດງຍິ່ງໝັ້ນໃຈ, ຄັນໂຕນີ້ເປັນຂຶ້ນຂຽວ ຂ້າພະເຈົ້າເລີ່ມບໍ່ໝັ້ນໃຈລະ, ເພາະວ່າມື້ກີ້ນີ້ເຫັນໂຕນີ້ເປັນສີແດງ, ຄິດວ່າມັນຈະຫຍໍ້ໂຕລົງມາໃຫ້ເຮົາມາເອົາແຮງຂອງມັນ ເພື່ອທີ່ຈະຢັນໂຕເອງຂຶ້ນໄປ. ມາເບິ່ງກັນວ່າມັນຈະລົງໄດ້ບໍ່. ແຕ່ໝັ້ນໃຈວ່າມັນຊິລົງ ເພາະວ່າມັນລົງມາເອົາແຮງມັນ, ເພາະມັນຂຶ້ນໄປບໍ່ຜ່ານແນວຕ້ານໂຕນີ້ເນາະ. ຄັນໃຫ້ຂ້າພະເຈົ້າເດົາ ຕະຫຼາດໜ້າຈະລົງມາສອດຕົວພີ້ເລີຍ, ໜ້າຈະລົງມາສອດຕົວລຸ່ມພີ້ເລີຍເດີ. ໂອເຄ ຄັນມັນຂຶ້ນຊື້ ຖ້າບໍ່ຜ່ານຕົວນີ້ ຂ້າພະເຈົ້າຈະບໍ່ຊື້ຕາມ, ຈະຂາຍຄືເກົ່າ. ໂອເຄ ເບິ່ງປັນ. ໂອເຄ ຂ້າພະເຈົ້າຕາມຂາຍເລີຍແບບນີ້, ຂາຍເລີຍ. ອັນນີ້ເປັນເງິນເນາະ ທີ່ເຮົາອອກອໍເດີໄປ, ເບິ່ງວ່າມັນຈະລົງໄດ້ບໍ່. ຂ້າພະເຈົ້າຍັງເຊື່ອວ່າມັນຈະລົງຢູ່ນະ, ເພາະວ່າເນື່ອງຈາກວ່າມັນຂຶ້ນໄປໜຶ່ງຄັ້ງແລ້ວມັນບໍ່ຜ່ານ, ຂຶ້ນໄປຄັ້ງທີສອງແລ້ວຍັງບໍ່ຜ່ານ, ສະນັ້ນສະແດງວ່າມັນຈະຕ້ອງລົງມາເອົາແຮງຈຸດບ່ອນໃດບ່ອນໜຶ່ງ, ບ່ອນນີ້ບໍ ຫຼືວ່າບ່ອນພີ້ ກະບໍ່ຮູ້ຂອງກາບ, ແຕ່ໝັ້ນໃຈວ່າມັນຈະລົງໄດ້. ມາເບິ່ງກັນວ່າມັນຈະລົງໄດ້ບໍ່. ຖ້າມັນລົງບໍ່ໄດ້ ສະແດງວ່າແຮງຊື້ຫຼາຍ ແລະ ພ້ອມທີ່ຈະຜັກດັນລາຄາຂຶ້ນ, ກໍມາເບິ່ງວ່າມັນຈະຂຶ້ນໄດ້ບໍ່. ໂອເຄ ຂຶ້ນໄປໄດ້. ໂອ ຂຶ້ນບໍ່ໄດ້ເນາະ, ສະແດງວ່າມັນຈະລົງຕໍ່ໄດ້ໃນສ່ວນຂອງຕະຫຼາດເດີ. ໂອເຄ ໄມ້ນີ້ເປັນສີແດງ, ເຮົາຈະແດງຕາມ. ໝາຍຄວາມວ່າແດງຕາມເດີທຸກຄົນ, ເປັນສີຫຍັງກໍບໍ່ຕ້ອງສົນໃຈເນາະ, ໄປກົດແດງຕາມເລີຍ. ຂ້າພະເຈົ້າຄິດວ່າຍັງບໍ່ທັນໄດ້ຮອດທີ່ຈຸດຂອງມັນທີ່ຈະກັບໂຕ. ໂອເຄ ກົດແດງໄປ. ເພາະວ່າຕະຫຼາດມັນຫຼິ້ນຢູ່ໃນຊ່ວງນີ້ເນາະ, ຢູ່ໃນຊ່ວງຈັງຫວະເນາະຂອງຕົວນີ້ນີ້. ມັນຍັງບໍ່ທັນໄດ້ທະລຸກອບ. ຄັນທະລຸກອບຕົວນີ້ລົງມານີ້ ມັນຈະມາຫຼິ້ນກອບຕົວນີ້ແຫຼະບາດນີ້ເນາະທຸກຄົນ. ແລ້ວແຕ່ວ່າຕະຫຼາດນີ້ມັນທະລຸກອບມາທຸກຄົນ, ມີໂອກາດລົງມາສູ່ຂອບຕົວນີ້, ມັນຈະຫຼິ້ນຕໍ່ອີກ. ເຮົາກໍບໍ່ຮູ້ວ່າມັນຈະຫຼິ້ນໃນຮູບແບບໃດ, ວ່າອີກແບບໜຶ່ງ. ເບິ່ງເດີທຸກຄົນເດີ. ປຶບ ໂອເຄ ທະລຸກອບລົງມາທຸກຄົນ, ມີໂອກາດລົງແດງເລີຍ, ແຕ່ວ່າລົງແດງຮອດໃສວ່າກັນອີກເທື່ອໜຶ່ງ. ໂອເຄທຸກຄົນ, ຄັນແບບນີ້ຕາມຕະຫຼາດເລີຍທຸກຄົນ, ທະລຸກອບລົງມາແລ້ວເນາະ. ໂອເຄ ທະລຸກອບລົງມາ ລົງຕາມແດງເລີຍ. ໂຊນນີ້ບໍ່ຕ້ອງໄປສົນໃຈ, ແຕ່ວ່າມັນກໍເປັນແນວ ຄືວ່າຫຍັງ ແນວຮັບທີ່ເປັນແນວຮັບຢູ່, ແຕ່ຄິດວ່າມັນອາດຈະບໍ່ສາມາດຕ້ານແຮງຂອງແຮງຂາຍລົງໄດ້. ມາເບິ່ງກັນວ່າມັນຈະຕ້ານໄດ້ບໍ່. ນີ້ກໍເປັນຖານຕົວໜຶ່ງເດີທຸກຄົນເດີ, ເປັນຖານຕົວໜຶ່ງເດີ. ນີ້ໆ ຕົວນີ້ ເປັນຖານອີກຕົວໜຶ່ງ. ຄັນເຮົາຕີເສັ້ນມັນຈະເປັນແບບນີ້ ພໍດີເລີຍທຸກຄົນ. ສັງເກດບໍ່? ສະແດງວ່າມັນຕ້ານໄດ້. ເມື່ອມັນຕ້ານໄດ້ ຕະຫຼາດມາຫຼິ້ນໃນໂຊນນີ້ແລ້ວບາດນີ້. ຄັນເຮົາຕີເສັ້ນ ເຮົາຕ້ອງຕີເສັ້ນໃຫ້ກອບລັກສະນະພີ້ໄດ້ ມັນຈຶ່ງສາມາດຮູ້ໄດ້. ໂອເຄທຸກຄົນ, ຕະຫຼາດພະຍາຍາມຂຶ້ນທະລຸກາບຕົວນີ້ແລ້ວ. ຕະຫຼາດນີ້ພະຍາຍາມຂຶ້ນ. ຫຼັງຈາກນັ້ນທຸກຄົນບໍ່ຕ້ອງຄິດຍາກເລີຍ, ຕາມຊື້ຂຶ້ນໄປເນາະ, ຕາມຊື້ຂຶ້ນໄປເລີຍ. ທະລຸກອບຕົວນີ້ຮຽບຮ້ອຍແລ້ວ. ໜຶ່ງ ເຮົາເບິ່ງທະລຸກອບເສັ້ນທີ່ເຮົາຕັ້ງໄວ້ແລ້ວ. ເອົ້າ ລົງໄດ້ບໍ່? ຄັນລົງໄດ້ວ່າອີກແບບໜຶ່ງ. ຄັນອໍເດີນີ້ແມ່ນຈັດຢູ່ໃນບໍ່ໝັ້ນໃຈ ເພາະວ່າມັນຢູ່ໃນເສັ້ນ, ຈັດຢູ່ໃນອໍເດີບໍ່ໝັ້ນໃຈ, ຂ້າພະເຈົ້າຈະບໍ່ໄປໃນຈັງຫວະນີ້. ຕ້ອງໃຫ້ມັນຫວິດກອບກ່ອນເນາະ ຈຶ່ງສາມາດຈະໄປໄດ້.